ໃກ້ຊິເກີດແທ້ໆ ກໍຍັງມາລັກກິນໝີ່ເຜັດຕອນເດິກ ພວກເຈົ້າເບິ່ງດູ ຜິດກັນນະ ຄືວ່າແຮ່ງເຮັດໃສ່ຂ້ອຍຕະຫຼອດນະ ຂ້ອຍກໍບໍ່ເຂົ້າໃຈ ກໍຍັງວ່າບໍ່ຢາກໃຫ້ກິນເຜັດ ກໍເບິ່ງໂມງດູນີ້ ມັນ 11 12 ໂມງແລ້ວນີ້ ຄັນຊິກິນນະ ກິນອັນອື່ນ ກິນອັນທີ່ວ່າມັນມີປະໂຫຍດ ຂ້ອຍກໍບໍ່ວ່າຫຍັງດອກ. ເຫັນຢູ່ຕິຫາ ໝາກກ້ວຍຂ້ອຍຊື້ມາໄວ້ໃຫ້ບັກຫຼາຍໆຫວີຫັ້ນ ຄືບໍ່ກິນໝາກກ້ວຍ ກິນນົມໃສ່ ແລ້ວກໍກິນໄຂ່ ແລ້ວກໍໄປນອນ. ອັນນີ້ຍັງບໍ່ອີ່ຫຍັງ ກິນແຕ່ໝີ່ ໝີ່ທຳມະດາກໍບໍ່ວ່າດອກ ອັນນີ້ກິນແຕ່ລົດເຜັດໆ ກິນແຕ່ລົດໝາລ່າ ແມ່ນຫຍັງຂອງເພິ່ນກໍບໍ່ຮູ້ ຜິດກັນທັນທີຈະປັບຄວາມເຂົ້າໃຈກັນ. ກິນຫຍັງກະແລ້ວບໍ່ເຫັນຜົນ ພຸງໜາຂາໃຫຍ່ ໂຢໂຍ່ຈາກຢາໂຕອື່ນ. ຢາກໃຫ້ທຸກຄົນໄດ້ລອງສູດໃໝ່ຂອງດ້າອີ່ຫຼີ ລົງງ່າຍ ລົງໄວ ເລັ່ງການເຜົາຜານ ຄຸມຫິວໄດ້ໂຄດດີເລີຍ. ກິນແຄ່ມື້ລະໜຶ່ງເມັດ ດື້ຢາຈັດສອງເມັດເລີຍ. ອັນນີ້ລະຄືວ່າແຮ່ງເຮັດໃສ່ເຮົານີ້ແຫຼະ ບາງທີເຮົາກໍເມື່ອຍໃຈວ່າ ເຮົາເຮັດດີປານນີ້ ທຸ່ມເທປານນີ້ ຄືແບບບໍ່ຄິດເຖິງເຮົາແດ່ ເວລາເຮົາເຮັດຫັ້ນນະ ເຮົາກໍເຕັມໃຈເຮັດ ແລ້ວກໍພ້ອມທີ່ຈະເຮັດທຸກຢ່າງ. ອັນນີ້ເຮົາກໍຢາກໃຫ້ເພິ່ນມີສຸຂະພາບທີ່ດີ ກໍບໍ່ວ່າມີແຕ່ເພິ່ນດອກທີ່ສຸຂະພາບແຂງແຮງ ກໍຢາກໃຫ້ລູກແຂງແຮງ ທັງລູກທັງແມ່ຫັ້ນແຫຼະ. ເຊິ່ງສິ່ງທີ່ເຮົາເຮັດມັນກໍດີເບິດທຸກຝ່າຍເນາະ ບໍ່ວ່າຈະເປັນແມ່ ຈະເປັນລູກ ແລ້ວກໍເປັນເຮົາເອງ. ເບິ່ງດູ ຂ້ອຍດູແລເຈົ້ານະ ດູແລບັກດີໆ ຂ້ອຍຈົນຊຸດຈົນໂຊມ ຂ້ອຍຈົນບໍ່ມີເວລາເບິ່ງແຍງຕົວເອງເລີຍ. ກໍເຂົ້າໃຈວ່າຖືພາເປັນແມ່ປຸ້ງ ແຕ່ຊິເຮັດອີ່ຫຍັງຕາມໃຈຕົວເອງມັນກໍບໍ່ໄດ້. ຂ້ອຍວ່ານະ ທາງທີ່ດີນະ ເຮົາຄວນລົມກັນ ແລ້ວກໍປັບຄວາມເຂົ້າໃຈກັນ ບໍ່ຄວນເຮັດຈັ່ງຊີ້ໃຫ້ກັນ.